ບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາດັກສັດປ່າເດີຄັບ. ນີ້ເອົາໄມ້ຫ້າງ ຫ້າງເຂົ້າໄປຄັບ. ນີ້ໄດ້ແລ້ວ. ນີ້ເນາະ ເຮົາກໍວາງເຫຍື່ອໄວ້ຫວ່າງນີ້. ຖ້າເກີດວ່າມີໜູ ຫຼືວ່າສັດປ່າອັນໃດກໍຕາມເນາະ ມັນມາແຕະໄມ້ອັນນີ້ເນາະ. ນີ້ ດຽວສາທິດໃຫ້ເບິ່ງຄັບ. ນີ້ ປອກ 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 ດີດປອກ ໂອ້ໂຫ ຕາຍປັບແນ່ນອນຄັບ. ໂອ້ໂຫຍ ໂອ້ ລົມໂຄດແຮງເລີຍ. ໂອ້ ກະຖັງກິ້ງ. ອ້າວ ກະສອບ. ອ້າວ ເຮີ້ຍ ລົດຖີບ. ເອີຍ ຜີ ອີ ໃຜຂີ້ບໍ່ລ້າງວະ. ເຮີ້ຍ ຢ່າໃຫ້ກູຮູ້ເດີ. ອີ ບັກກະດີຂີ້ບໍ່ລ້າງ. ເອີຍ ເພື່ອນ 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 ມັນບໍ່ແມ່ນກູເພື່ອນ. ເຮີ້ຍ ກູອະທິບາຍໄດ້. ເຮີ້ຍ ມັນບໍ່ແມ່ນກູ. ເຮີ້ຍ ມຶງບໍ່ຕ້ອງມາອະທິບາຍຫຍັງກູ. ເຮີ້ຍ ມັນມີຄົນມາເຂົ້າກ່ອນ. ເຮີ້ຍ ເພື່ອນ ເລື່ອງມື້ວານນີ້ກູອະທິບາຍໄດ້ເພື່ອນ. ເຮີ້ຍ ມຶງໃຫ້ໂອກາດກູອະທິບາຍແດ່ເພື່ອນເດີ. ອີ ມຶງຢ່າມາແຕະກູ ອີ ບັກສົກກະປົກ. ເອົ້າ ສາວ ເຈົ້າເຮັດກະເປົາຕົກຫັ້ນນະ. ເອົ້າ ໂອ້ ກະເປົາຂ້ອຍ ຂອບໃຈຫຼາຍໆເດີ. ອໍ ບໍ່ເປັນຫຍັງ. ແຕ່ວ່າສ້ອຍຂອງເຈົ້ານະ ເຈົ້າໄດ້ມັນມາໄດ້ຈັ່ງໃດ? ຕອນຂ້ອຍຍັງນ້ອຍ ໝູ່ຮັກຂອງຂ້ອຍໃຫ້ມັນມາ. ແຕ່ຫຼັງຈາກທີ່ລາວໄປທ່ຽວໃນປ່າ ຫຼາຍຄົນກໍເວົ້າວ່າລາວຖືກໝີກິນ. ຮຶບ ເຮີ້ຍ ຮຶບ ຮະ ຕົງເປະ. ເຄວິນ. ບໍ່ ກູຊື່ເຈ. ສ້ອຍອັນເນີ້ຍ ກູເຈີໃນຂີ້ຂອງໝີ. ຕອນກູເຈີ ຂີ້ມັນຍັງອຸ່ນໆຢູ່ເລີຍ. ໂອ້ໂຫ Happy birthday. ວ້າວ ມາ ກິນເລີຍທີ່ຮັກ. ເຄ້ກມັນຮ້ອນ ເຄ້ກມັນຮ້ອນທີ່ຮັກ.